ມື້ຄືນນີ້ເນາະ ສາວຕີກໍໄດ້ນອນຢູ່ສວນຂອງໂຕຍ ເປັນໝູທີ່ກິນເກັ່ງແຮງ. ຕອນນີ້ເນາະ ກໍຈະໄປເດັດມະເຂືອ ແລ້ວກໍໄປເອົາບັກເຜັດເນາະທຸກຄົນ. ຫຼັງຈາກທີ່ເຮົາຄັດໄຊມະເຂືອໄດ້ເນາະ ປະມານສາມໜ່ວຍເນາະທຸກຄົນ. ໃນຕອນນີ້ເນາະ ເຮົາກໍກະກຽມອຸປະກອນເປັນທີ່ຮຽບຮ້ອຍແລ້ວທຸກຄົນ. ບໍ່ແມ່ນອຸປະກອນ ວັດຖຸດິບເນາະທຸກຄົນ. ຕຳແຈ່ວມະເຂືອກະຮຽບຮ້ອຍເນາະທຸກຄົນ ສຳເລັດເປັນທີ່ຮຽບຮ້ອຍເລີຍ. ຊີມເບິ່ງດູ. ບໍ່ຊີມເລີຍເດ້ນີ້. ຊີມເບິ່ງດູ ຕຳມະເຂືອນີ້. ຕຳປຸບແລ້ວກະຄຸຍອອກມາປັບເລີຍເດ້ນີ້. ກິນ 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 ເກັບຜັກດ້ວຍນີ້. ຕ້ອງໄປນັ່ງອີກບໍ່? ນັ່ງ ແມ່ນໃຜກາຍມາກະ ມາເດີ ກິນເຂົ້າ. ແຕ່ບໍ່ໄດ້ກິນດອກ ກູມີປັ້ນດຽວ. ນີ້ ນີ້ຄືອັນນັ້ນຕິ ດາວຕິກຕັອກນະ. ຄັບ ສະບາຍດີທ່ານຜູ້ຊົມທຸກໆທ່ານເນາະ. ມື້ນີ້ພົບກັບສາຕີເນາະ ຈາກຊ່ອງເດີຮີໂຣລາວ. ມື້ນີ້ເນາະ ສາຕີກໍໄດ້ມາຢູ່ສວນຂອງໂຕຍໂຍຍເນາະ ໃນຕອນເຊົ້າໆເລີຍທຸກຄົນ. ເຊົ້າແທ້ໆເລີຍລອບນີ້ນະ ເພາະວ່າມື້ຄືນນີ້ເນາະ ສາຕີກໍໄດ້ນອນຢູ່ສວນຂອງໂຕຍໂຍຍເນາະທຸກຄົນ. ແລ້ວຕອນນີ້ນີ້ກໍຄິດວ່າຈະມາເຮັດຫຍັງກິນເນາະ ມາຊອກ ກ່ອນອື່ນກໍຕ້ອງຊອກວັດຖຸດິບເນາະທຸກຄົນ ຢູ່ຕາມສວນນີ້ແຫຼະ. ແຕ່ວ່າກ່ອນທີ່ຈະໄປຊອກວັດຖຸດິບເນາະ ເຫັນພໍ່ພໍດີມາເກືອໝູທຸກຄົນ ກໍເລີຍວ່າຈະມາຖ່າຍໝູໜ້ອຍໃຫ້ທຸກຄົນໄດ້ເບິ່ງກັນເນາະວ່າ ໝູທີ່ສາຕີເຄີຍຖ່າຍແລ້ວ ຕອນນີ້ມັນໃຫຍ່ຂຶ້ນເທົ່າໃດ ຜ່ານໄປ 2-3 ອາທິດເນາະທຸກຄົນ. ນີ້ກໍຈະເປັນອັນເຮືອນທີ່ໝູຢູ່ເນາະທຸກຄົນ. ນີ້ເລີຍ ອູ້ ໃຫຍ່ຂຶ້ນຫຼາຍ. ນີ້ໝູນ້ອຍ ເປັນໝູປ່າເນາະທຸກຄົນ ມີທັງໝົດຢູ່ສີ່ໂຕ ກິນອາຫານເກັ່ງຫຼາຍ. ຟັງສຽງທີ່ກິນຈຸບຈັບຈຸບຈັບເລີຍ. ເປັນໝູທີ່ກິນເກັ່ງແຮງ. ບໍ່ທັນເຫັນໂຕເທື່ອ ແຕ່ວ່າໄດ້ຍິນສຽງອັນເພິ່ນພະຍາຍາມກິນອາຫານນີ້ແຫຼະ ດັງນະທຸກຄົນ ຈຸບຈັບຈຸບຈັບເລີຍ. ໂອເຄ ຕອນເຊົ້ານີ້ເນາະ ຕື່ນມາເຊົ້າໆເນາະທຸກຄົນ ເຂດສວນໂຕຍນະ ເປັນເຂດທີ່ໜາວເລີຍ ໜາວແຮງອີ່ຫຼີ. ຂະໜາດມື້ຄືນນີ້ນະ ບໍ່ໄດ້ໃສ່ອັນພັດລົມເລີຍນະທຸກຄົນ ບໍ່ໄດ້ໃສ່ພັດລົມເລີຍ. ແຕ່ວ່າອັນເຮືອນມັນເປັນອັນຝາເດ້ເນາະ ມັນເປັນຟາກນະ ເວລາລົມພັດນະ ແລ້ວອັນຂອບບ່ອນຕູບນະທຸກຄົນ ມັນມີລົມທັງເຂົ້າໄປນະ ປ້າ ເຢັນງອນ ເຢັນງອນ ເຢັນຄໍຫຍັງອອກມາແບບໂຄດໜາວແຕກນະ. ຈົນໄດ້ເອົາອັນເສື້ອແຂນຍາວເນາະມາຊຸບໃສ່ ແລ້ວກໍຫົ່ມຜ້າປົກຫົວຮອດຄໍເລີຍ ຈຶ່ງແບບຮູ້ສຶກວ່າອຸ່ນຂຶ້ນມາຫັ້ນນະ. ແບບຖ້າມາຕັ້ງເຕັນຢູ່ນອກນີ້ ຮູ້ສຶກວ່າຖ້າບໍ່ມີຜ້າຫົ່ມທີ່ພຽງພໍນີ້ ຮູ້ສຶກນອນບໍ່ໄດ້ແນ່ນອນ ແຖວນີ້ນະ ໜາວ ໜາວພິລຶກພິລ່ຳເລີຍແຫຼະ. ຕື່ນເຊົ້າມາເນາະ ໃນຕອນເຊົ້າໆນະທຸກຄົນ ໝອກນະ ແຖວນີ້ນະເຕັມເລີຍນີ້ ໝອກນີ້. ຂະນະທີ່ຕອນນີ້ນີ້ກໍຍັງເຫັນໝອກຢູ່ນີ້ບໍ່ທຸກຄົນ ກໍຍັງພໍເຫັນໝອກເຫັນຫຍັງຢູ່. ຕອນນີ້ຂະໜາດວ່າແດດອອກແລ້ວນີ້ ໝອກນີ້ຫາຍໄປເກືອບປະມານ 80 ເປີເຊັນແລ້ວນີ້ ແຕ່ວ່າຍັງເຫັນໝອກຢູ່. ຕື່ນເຊົ້າມື້ເຊົ້ານີ້ແບບຈະມາຖ່າຍ ແຕ່ວ່າຄາວຽກໜ້ອຍໜຶ່ງເນາະທຸກຄົນ ກໍຄືອອກໄປອັນ ກະອອກໄປເກືອໄກ່ ອອກໄປຫຍັງເນາະທຸກຄົນ ອອກໄປເກືອໄກ່ ໄປເບິ່ງໄກ່ເບິ່ງຫຍັງແລ້ວ ແລ້ວກໍກັບມາແມ່ນມາດັງໄຟຕົວນີ້ ດັງໄຟດັງຖ່ານ ແລ້ວກໍຈະໄປຊອກວັດຖຸດິບເນາະ ຈະຊອກວັດຖຸດິບມາເຮັດອາຫານ. ແຕ່ວ່າຕັ້ງໃຈຫຼັກໆກໍຄືເຮັດຕຳມະເຂືອເນາະທຸກຄົນ ຕຳມະເຂືອຍາວ ເພາະເຫັນມະເຂືອຍາວຢູ່ສວນ ກໍຄືວ່າຄັກຫຼາຍ ມັນງາມແຮງຫັ້ນນະ. ຕອນນີ້ເນາະ ກໍຈະໄປເດັດມະເຂືອ ແລ້ວກໍໄປເອົາບັກເຜັດເນາະທຸກຄົນ. ເອົາບັກເຜັດມາ ແລ້ວເຮົາກໍຈະມາຈີ່ ຈີ່ແລ້ວກໍຕຳ ແລ້ວກໍມີອັນຊີ້ນເນາະ. ມື້ນີ້ລະເຮັດຊີ້ນອັນແດດດຽວເນາະ ແຕ່ວ່າວານນີ້ເປັນເຄິ່ງແດດທຸກຄົນ ເພາະວ່າເຮັດແລ້ວຕອນສວຍ ຕາກກໍບໍ່ທັນແຫ້ງ ກໍເລີຍເອົາມາອັນຂ້າງໄຟເພີ່ມອີກໜ້ອຍໜຶ່ງນະ. ກໍເລີຍວ່າຈະເອົາມາປີ້ງອັນຊີ້ນໂຕນັ້ນເນາະ ແລ້ວກໍຕຳແຈ່ວມະເຂືອ ແລ້ວກໍສູ່ກັນກິນໃນຕອນເຊົ້າ. ແລ້ວກໍມີລູກຊີ້ນອີກ ລູກຊີ້ນຊື້ມາວານນີ້ວ່າຈະມາປີ້ງກິນຕອນແລງ ແຕ່ວ່າມື້ນີ້ເຮັດອັນອາຫານໝໍ້ນ້ອຍເນາະທຸກຄົນ ແຊບແຮງ. ເຮັດອັນໝໍ້ນ້ອຍ ແລ້ວກໍຕັກກິນຄຳໃຫຍ່ໂພດ ກິນໄປກິນມາ ກິນໄປກິນມາ ອີ່ມ ອີ່ມເລີຍ ແບບເຫັນລູກຊີ້ນກໍບໍ່ຢາກປີ້ງເລີຍນະ ມັນກິນຄຳໃຫຍ່ ມັນແຊບໂພດຫັ້ນນະທຸກຄົນ. ຖ້າຜູ້ໃດຢາກເຫັນກໍໄປເບິ່ງຢູ່ອັນຊ່ອງເອື້ອຍນີ້ເດີທຸກຄົນ ຊ່ອງ Sunny Channel ເດີ. ຕອນນີ້ເນາະ ເຮົາກໍຈະມາຢູ່ໃນອານາຈັກຂອງມະເຂືອເນາະທຸກຄົນ. ອານາຈັກຂອງມະເຂືອກໍຈະມີສວນໝາກເຜັດ ມີສວນມະເຂືອເນາະ. ເຮົາກໍຈະມາຕາມຫາມະເຂືອໜ່ວຍໃຫຍ່ໆເນາະທຸກຄົນ ເອົາຈັກສອງສາມໜ່ວຍເນາະ ເອົາໄປຕຳ. ນີ້ກໍຈະປະມານນີ້ເນາະ ເຂືອ ເອົາໜ່ວຍໃຫຍ່ ແຕ່ວ່າເຮົາຈະໄປເລືອກໜ່ວຍທີ່ໃຫຍ່ທີ່ສຸດກ່ອນຊະ. ນີ້ ຕົ້ນນີ້ກໍຕົ້ນນ້ອຍໆເດ້ທຸກຄົນ ແຕ່ວ່າເປັນໜ່ວຍຫຼາຍນີ້ ນີ້ເປັນໜ່ວຍຫຼາຍເຕີບ. ເຮົາກໍຈະເອົາເລືອກໜ່ວຍໃຫຍ່ນີ້ເນາະ ໄປເຮັດຕຳແຈ່ວບັກເຂືອ. ນີ້ໜ່ວຍທີໜຶ່ງ ເດັດຈາກຕົ້ນເລີຍ ສົດໆ. ໂອ້ໂຫ ແຂງແທ້. ນີ້ໜຶ່ງໜ່ວຍເນາະທຸກຄົນ ເຫັນອີກໜຶ່ງໜ່ວຍຢູ່ນີ້ ເປັນໜ່ວຍທີ່ໃຫຍ່ນີ້ ນີ້ກະບໍ່ໃຫຍ່ປານໃດ ມັນເປັນຈ່ອຍໆຢູ່. ດຽວເຮົາຈະໄປເບິ່ງອີກເນາະວ່າຢູ່ຕົ້ນໃດທີ່ວ່າມີອັນໜ່ວຍໃຫຍ່ ແລ້ວເຮົາກໍຈະເກັບເອົາ ແລ້ວກໍໄປເຮັດຕຳແຈ່ວບັກເຂືອເນາະ. ນີ້ ຕອນນີ້ເຮົາກໍໄດ້ມະເຂືອມາສອງໜ່ວຍເນາະ ຍັງເຫຼືອອີກ ເອົາອີກຈັກໜ່ວຍໜຶ່ງເນາະ ຄົນສາມຄົນ ສ່ຳກິນຄົນລະໜ່ວຍເນາະ. ກໍຈະຊອກວົນໄປເນາະທຸກຄົນ ວົນໄປ ວົນໄປ. ແຍງອອກມາໄກໆໜ້ອຍໜຶ່ງ ເພາະວ່າເບິ່ງໃກ້ຫຼາຍແລ້ວມັນບໍ່ເຫັນ ມັນຕົ້ນມັນຕ່ຳຫັ້ນນະ. ດຽວສະຕິກໍຈະຊອກນີ້ກ່ອນເດີທຸກຄົນ ຊອກແລ້ວເຫັນແລ້ວກໍຈະໄປຈີ່ເນາະ ແລ້ວກໍຕຳໃຫ້ທຸກຄົນໄດ້ເບິ່ງກັນອີກເທື່ອໜຶ່ງ. ຫຼັງຈາກທີ່ເຮົາຄັດໄຊມະເຂືອໄດ້ເນາະ ປະມານສາມໜ່ວຍເນາະທຸກຄົນ ສາມຄົນສາມໜ່ວຍນີ້ ມີໜ່ວຍໜຶ່ງເນາະທີ່ວ່າມັນບໍ່ໃຫຍ່ຫຼາຍປານໃດ ເຮົາກໍຈະບໍ່ເປັນຫຍັງເນາະ ເພາະວ່າເຮົາເຮັດແຈ່ວກໍຄືເຮັດກັບຊື່ໆ ເຮົາບໍ່ໄດ້ກິນແບບເປັນເມນູຫຼັກເນາະ ເພາະສະນັ້ນເຮົາກໍຄືຈະເອົາສາມໜ່ວຍນີ້ກໍພໍ ກໍຈະມາປີ້ງເນາະທຸກຄົນ. ນີ້ເລີຍ ປີ້ງເລີຍ ເພາະວ່າປົກກະຕິນີ້ເຮົາຕ້ອງໄດ້ເອົາມີດຈິ້ມ ຈິ້ມ ຈິ້ມ ຈິ້ມກ່ອນ ເພື່ອວ່າຖ້າສົມມຸດວ່າມັນອັນ ເວລາມັນຮ້ອນເນາະ ມັນຈະແຕກນະທຸກຄົນ. ກໍຈະເອົາໄມ້ມາຈິ້ມແທນເນາະ. ໂຕສີມ່ວງກໍມີນະອ້າຍ. ບໍ່ ພໍລະ ສ່ຳນີ້ບໍ່ແຕກເນາະທຸກຄົນ. ເຮົາກໍຈະມາປີ້ງ ຫຼັງຈາກທີ່ປີ້ງແລ້ວມັນໝາດໆ ກຳໆເນາະ ມັນສຸກໃນ ແລ້ວເຮົາກໍຈະມາແກະເອົາເປືອກ ແລ້ວກໍເອົາທາງໃນມັນໄປຕຳແຈ່ວເນາະທຸກຄົນ. ດຽວເປັນແນວໃດເຮົາຈະໃຫ້ເບິ່ງອີກເທື່ອໜຶ່ງເດີ ຫຼັງຈາກທີ່ປີ້ງມະເຂືອແລ້ວ. ໃນຕອນນີ້ເນາະ ເຮົາກໍກະກຽມອຸປະກອນເປັນທີ່ຮຽບຮ້ອຍເນາະທຸກຄົນ. ບໍ່ແມ່ນອຸປະກອນ ວັດຖຸດິບເນາະທຸກຄົນ ກໍຄືຈະມີຜັກຫອມປ້ອມເນາະທຸກຄົນ ແລ້ວກໍມີໝາກເຜັດ ແລ້ວກໍມີມະເຂືອ. ຫຼັງຈາກນັ້ນເຮົາກໍຈະປອກເນາະ ປອກເປືອກມະເຂືອນີ້ ແລ້ວກໍເຮົາກໍມາຕຳ ໝາກເຜັດເຮົາກໍຈີ່ທີ່ຮຽບຮ້ອຍ. ແລ້ວມື້ນີ້ເຮົາກໍຈະກິນກັບເນາະ ກໍຄືຊີ້ນເນາະທຸກຄົນ ຊີ້ນນີ້ ຊີ້ນແດດດຽວຂອງເອື້ອຍນີ້ເນາະ ຊີ້ນເຄື່ອງແດດຂອງເອື້ອຍນີ້ນີ້ ເຮົາກໍຈະມາປີ້ງໃຫ້ມັນຫອມໆເລີຍນີ້. ໂອ້ ເກືອບໄໝ້ ນານພິກໜ້ອຍດຽວເກືອບໄໝ້ເນາະທຸກຄົນ. ມື້ນີ້ໄຟຄ່ອນຂ້າງວ່າແຮງເນາະ. ເຮົາກໍຈະມາຕຳແຈ່ວເນາະ ຫຼັງຈາກທີ່ຕຳແຈ່ວແລ້ວ ທຸກຢ່າງປີ້ງຊີ້ນ ແລ້ວກໍຈະເອີ້ນພໍ່ມາກິນເຂົ້າເນາະທຸກຄົນ. ເຮົາກໍຈະມາແກະມະເຂືອກ່ອນເນາະ ແກະມະເຂືອແລ້ວ ແລ້ວກໍຕຳໆ ດຽວອອກມາເປັນໜ້າຕາແບບໃດ ດຽວສະຕິຈະໃຫ້ເບິ່ງອີກເທື່ອໜຶ່ງເດີ. ຕຳແຈ່ວມະເຂືອກະລຽບຮ້ອຍເນາະທຸກຄົນ ສຳເລັດເປັນທີ່ຮຽບຮ້ອຍເລີຍ. ເຮົາບໍ່ຕ້ອງຊີມເນາະທຸກຄົນ ເຮົາໝັ້ນໃຈໃນຝີມືຕອນນີ້. ທຸກຢ່າງເຮົາກະມາພໍດີແລ້ວ. ປີ້ງຊີ້ນກໍໃກ້ໆແລ້ວເນາະ ພິກອີກເທື່ອໜຶ່ງກໍລຽບຮ້ອຍ ສຸກ. ນະຮະ ຊີມເບິ່ງດູ. ບໍ່ຊີມເລີຍເດ້ນີ້. ຊີມເບິ່ງດູ ຕຳມະເຂືອນີ້. ຕຳປຸບແລ້ວກໍຄຸຍອອກມາປັບເລີຍເດ້ນີ້. ເຄັມມະເຂືອ ມະເຂືອຫຼາຍໂພດ. ເຄັມຊະບໍ? ບໍ່ ພໍດີ. ໄຄແດ່ ນຶກວ່າເຄັມ. ໃສ່ເກືອໜ້ອຍເດ້. ມັນບໍ່ມັກເຄັມ. ໜ້ອຍມາຫາຂອງໜ້ອຍເດ້. ບອກຈ້າງໜ້ອຍໜຶ່ງອະ. ພໍດີ ພໍດີອະ. ໂອເຄ ພໍດີລະ ພໍດີ. ຊີ້ນປີ້ງແລ້ວມັນສຽບໄມ້ແລ້ວມັນແຮມແຕ່ທາງຂ້າງ ພິກອີກລວງໜຶ່ງແລ້ວກໍພໍດີ. ເປັນອາຫານເຊົ້າເນາະ. ຕອນນີ້ນີ້ກະ ໂອ້ 9 ໂມງແລ້ວເດ້ ສົມພໍຫິວເຂົ້າໜ້ອຍໜຶ່ງ. 9 ໂມງລະ. ກໍເປັນອາຫານງ່າຍໆເນາະ ທີ່ວ່າເກັບມາຈາກຮົ້ວຈາກສວນເນາະທຸກຄົນ. ໝາກເຜັດກໍເກັບຢູ່ສວນ ມະເຂືອກໍເກັບຢູ່ສວນເນາະ ຫອມປ້ອມກໍເກັບຢູ່ສວນ. ກິນກັບປີ້ງຊີ້ນຖືວ່າສຸດຍອດລະ ຕຳມະເຂືອນີ້. ເຕັບຂັ້ນເທບເນາະ. ນີ້ ນີ້ກິນເນີ ກິນ ໃສ່ຜັກຢູ່ ນີ້ກິນເຂົ້າ ມາແມ່ກິນເຂົ້າ. ຮ້ອງແຕ່ແມ່ ກິນເຂົ້າບໍ່ເອີ້ນກໍບໍ່ໄດ້ ບໍ່ເອີ້ນເພິ່ນບໍ່ມາກິນ ມັນຄຽດ ນັ່ງເກັບດອກໄມ້ຢູ່ພຸ້ນ. ມາເດີ ມາເດີ ໝົດປະເດີ ແຊບຊະເຫຼືອເກີນ ແຊບເກີນເລເວວຂະໜາດນີ້. ເບິ່ງຊີ້ນນີ້ ບໍ່ແຮມດີ ຄືນ້ຳຕົກ ປີ້ງແບບນ້ຳຕົກ. ຈັ່ງໃດກໍຈະກິນເຂົ້າໄປກ່ອນນະທຸກຄົນ ມື້ນີ້ນະ. ແດດສ່ອງສະເຫຼືອມົງໆເລີຍ. ບໍ່ຫຍັບມານີ້ ພໍດີຮັບກັບເສົາ ແດດສ່ອງຢູ່. ຕຳມະເຂືອນີ້ ກິນກັບປີ້ງຊີ້ນນີ້ມັນຕັ້ງເຂົ້າກັນນະ. ປົກກະຕິກິນໂຕນີ້ຖ້າແຊບນີ້ຕ້ອງບ່າຍເຂົ້າຂຶ້ນມາ ແລ້ວກໍຄຸຍມະເຂືອມາບ່າຍທຸກຄົນ ມາບ່າຍແລ້ວກໍເອົາຊີ້ນກັບຈະແຊບ. ມັນຈະໄດ້ອັດຖະລົດເນາະ ມັນຈະໄດ້ອັດຖະລົດກວ່າ. ບໍ່ເອີ້ນຈະກິນເນາະ. ຢ້ານຊິເຄັມ ເອົາເກືອໃສ່ໜ້ອຍເນາະ ເພາະວ່າຕຳມະເຂືອນີ້ມັນບໍ່ມັກເກືອ. ຊີ້ນກໍຮ້ອນໆ ອອກຈາກເຕົາເລີຍ. ບໍ່ແຊບຊິໄປທາງໃດລະ? ໂອ້ໂຫ ໂລດແຫຼະ. ບໍ່ໄດ້ປີ້ງລູກຊີ້ນນະ? ຍັງ ໄດ້ ປີ້ງພໍຊີ້ນ ປີ້ງແຕ່ພໍຊີ້ນ ລູກຊີ້ນບໍ່ໄດ້ປີ້ງ. ສະບາຍດີທຸກຄົນ. ນີ້ກໍຄືເອື້ອຍຊັນນີເດີທຸກຄົນ ຊັນນີ Channel ຢ່າລືມກົດຕິດຕາມແດ່ເດີ. ນີ້ເພິ່ນມາ ເພິ່ນກໍຈະມາຕ້ວຍເນາະ ເຮັດແບບນີ້ເນາະ. ແມ່ນແລ້ວເນາະ ນີ້ເຄັດລັບການກິນຕຳມະເຂືອ. ແຕ່ວ່າຂາກ້ອງຕອນນີ້ນີ້ມັນບໍ່ມີບ່ອນວາງເນາະທຸກຄົນ ວາງບໍ່ໄດ້ກໍເລີຍຕ້ອງໄດ້ຖືຈັບ ແບບນີ້ເນາະ. ທຳມະດາ ກິນເຂົ້າມັນຕ້ອງຈັ່ງຊີ້. ຕ້ອງໄປນັ່ງອີກບໍ່? ນັ່ງຂ້າງຄັນໄດ. ນັ່ງຢູ່ພາເຂົ້າກໍບໍ່ແຊບອີກ. ເຮັດຈັ່ງຊີ້ແຫຼະທຸກຄົນ ແມ່ນໃຜກາຍມາກະ ມາເດີ ກິນເຂົ້າ. ແຕ່ບໍ່ໄດ້ກິນດອກ ກູມີປັ້ນດຽວເດ້. ຮ້ອງຊື່ໆ. ແຊບເລີຍ ແຊບເລີຍ. ຕຳແຈ່ວມະເຂືອເຮືອນນີ້ລະແມ່ນອັນ ໃສ່ໝາກເຜັດໜ້ອຍ ບໍ່ຄືອັນເຂົາເຈົ້າຕຳຂາຍເດ້. ເຂົາຕຳຂາຍແລ້ວເຂົາຢາກ ເຂົາເຈົ້າຕຳຂາຍແລ້ວແມ່ນອັນ ເປັນມະເຂືອອັນນັ້ນ ບໍ່ມັກປານໃດ. ມະເຂືອອັນນັ້ນ ມະເຂືອໃສ່ເອາະ ໃສ່ເອາະ ໃສ່ປົ່ນຫັ້ນນະ. ແມ່ນ ບາງເທື່ອກໍຕົ້ມ ມັນບໍ່ແຊບ ບໍ່ແຊບເທົ່າມະເຂືອນີ້. ເຂົາບໍ່ຢາກປີ້ງ ເຂົາປີ້ງແລ້ວມັນເສຍເວລາ ແລ້ວເຂົາຕົ້ມເອົາ ຕົ້ມແລ້ວມາຕຳແລ້ວມັນຈະເປັນເລະໆ ມັນຈະບໍ່ຫອມສ່ຳເຮົາອັນປີ້ງເອົາແນວນີ້. ເອີຍ ປາອັນນ່າ ໜຶ້ງໝາກນາວ ເຂົາໜຶ້ງເອີຍຫຍັງ ເຂົາຕົ້ມເອົາ. ແມ່ນ ຕົ້ມແລ້ວກໍອອກມາແລ້ວກໍລາດ ພິກອີກ ເຮັດຫຼາຍ ເອີ ເປັນຕົ້ມເອົາ. ມັນປາໜຶ້ງໝາກນາວ ໂອ້ຍ ເນື້ອບໍ່ເຮັດ ປາເຮັດມັນຕົວບັກເຍີ. ຕອນແລງກ່ອນ ແລ້ວສວຍກ່ອນ ບາງເທື່ອເຮັດ ຂັບຊີ້ນໃສ່ ຊີ້ນເພຍບໍ່ໄຫວ ມັນເຍີໂພດ. ແຊບໆ ສຽງເຂົາຈຸດພຸ. ຢູ່ສວນ ຢູ່ສວນແຕ່ກໍໄດ້ຍິນສຽງອັນຈຸດພຸສະຫຼອງກຸດຈີນເນາະ ເຕັມເລີຍ. ເອີ ໂອ້ໂຫ ບໍ່ແມ່ນພຸອັນປະມານ 1000 ລູກ ລັວໆເລີຍ. ປ້າ ອ້າຍບໍ່ຄິດວ່າຊິແຊບປານນີ້. ຕຸບຕັບ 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 ບໍ່ໝົດຈັກເທື່ອ. ເກັບໄປໃຫ້ມົດກິນເດີ ໄປເຮັດໃຫ້ມົດກິນລອງເບິ່ງ ບາງເທື່ອມົດຊິວ່າ ວ້າວ ບໍ່ເຄີຍກິນຝີມືຜົວຈັກເທື່ອ. ເຄີຍຢູ່ ແຕ່ຕອນນັ້ນໃສ່ເກືອຫຼາຍໂພດ. ແມ່ນບໍ່? ອັນນີ້ໃສ່ເກືອບໍ່ມີເກືອເລີຍ. ແຈ່ວມະເຂືອຕ້ອງເຮັດຈາງ ຢູ່ເຮືອນນີ້ລະຕຳແຈ່ວມະເຂືອ ອີ່ແມ່ເຮັດລະແມ່ນ ບາງເທື່ອກໍໃສ່ໜ່ວຍດຽວ ບາງເທື່ອກໍໃສ່ສອງໜ່ວຍ. ຢູ່ເຮືອນນີ້ບໍ່ເອີ້ນວ່າຕຳແຈ່ວມະເຂືອ ຕຳມະເຂືອເອີ້ນ ເພາະວ່າເຮົາໄດ້ຄຸຍກິນເດ້. ຕ ຕຳມະເຂືອ. ເຂົາຕຳຂາຍແລ້ວເຂົາເອົາມະເຂືອອັນນັ້ນມາຕົ້ມແລ້ວມັນເປັນເລະໆ ແລ້ວເວລາກິນແລ້ວມັນບໍ່ຫອມສ່ຳນີ້ເດ້. ກໍຈະກິນໄປເລື້ອຍໆເນາະທຸກຄົນ. ແຊບ ອັນນີ້ກໍຈະຊິຕາກອີກກ່ອນ ເພາະມັນຍັງບໍ່ແຫ້ງປານໃດ. ຖ້າເຮັດແບບນີ້ຫັ້ນ ເຮົາທຸບບໍ່ໄດ້ ເວລາປີ້ງມາມັນຍັງມີອັນ ນ້ຳມັນຍັງຊຸ່ມໆຢູ່ຫັ້ນນະ. ແມ່ນໆ ທຸບມັນຊິແຕກເນາະ ມັນບໍ່ເປັນ ມັນບໍ່ຍະເນາະ. ຕອນນີ້ນີ້ເນາະ ສາວຕີກໍຢາກບາຍເຂົ້າແລ້ວເນາະທຸກຄົນ ແຕ່ວ່າມືຍັງຈັບກ້ອງຢູ່ເນາະ ກໍຈະຂໍຈົບຄລິບພຽງເທົ່ານີ້ເນາະທຸກຄົນ ຈະຂໍຈົບຄລິບພຽງເທົ່ານີ້ເນາະ ເພາະວ່າຖ້າບໍ່ວາງກ້ອງນີ້ກໍຈະບາຍເຂົ້າບໍ່ໄດ້ເນາະ. ບາຍໃຫ້ເບິ່ງກັນໄດ້ ມັນຊິບໍ່ຄົບສູດເດ້. ມັນເປັນແຜນເນາະທຸກຄົນ. ໃຫ້ອົງພະຍອດນະ. ເອີ ອົງພະຍອດ ເອົາລົງຄວາຍນອນ. ເອີ ອົງຄະລົງອັນນັ້ນ ລຸງເດັ່ນ. ແລະການກິນແຈ່ວມະເຂືອຕ້ອງຈະນີ້. ຄິດວ່າອ້າຍບໍ່ຮອດມືຈັກເທື່ອກໍຮອດເນາະ ອົງຄະລົງຄວາຍນອນເນາະ. ເອີ ທ່ານດຽວຊິຄິດວ່າອ້າຍນະ ຕໍ່ສອງສາມຄລິບ ຄຸຍ ອົງຄະລົງຄວາຍນອນຂອງອັນລຸງເດັ່ນຕ້ອງໄດ້ກິນເລີຍ. ແລ້ວອັນຄຸຍລາບນີ້ ອົງຄະລົງຄວາຍນອນເປັນບວກຄວາຍ ບ້ານເຮົາເອີ້ນນະ. ຟິນເນາະທຸກຄົນ ຟິນເຟີ້. ເຂົ້າເຊົ້າມາເຈີອັນນີ້ນີ້ ແຕ່ວ່າຕ້ອງໄດ້ລະວັງອັນຄົນທີ່ເຈັບກະເພາະເນາະ. ຖ້າຜູ້ໃດເປັນໂລກກະເພາະ ຫຼືວ່າມີອາການເຈັບກະເພາະຢູ່ແລ້ວ ແນະນຳວ່າໃຫ້ຫຼີກອາຫານປະເພດນີ້ກ່ອນ ເພາະວ່າຕຳມະເຂືອມັນຈະເຮັດໃຫ້ອັນເຈັບກະເພາະເພີ່ມຂຶ້ນ ແລ້ວອີກຢ່າງມີໝາກເຜັດອີກ ແລ້ວກໍຕຳມະເຂືອນີ້ມັນກະຜິດກັບກະເພາະແດ່ຈັກໜ້ອຍນະ. ແຕ່ຖ້າຫາກວ່າຜູ້ໃດບໍ່ມີບັນຫານີ້ ກິນນີ້ຖືວ່າແຊບສຸດຍອດເລີຍ. ເບິ່ງຢູທູບຊ່ອງຂອງແພດເນາະ ກໍຈະໄດ້ຄວາມຮູ້ທາງດ້ານສຸຂະພາບໄປນຳ. ເບິ່ງຂ່າວກ່ອນທຸກຄົນ ສາມຄົນ. ຕອນເຊົ້ານີ້ສັນນີ້ວ່າຫຼາຍໂພດເນາະ ມັນສວດພີ້ແຫຼະ. ດຽວນີ້ຫັ້ນກະຍັງເຫຼືອເທົ່ານີ້ ຕອນສວຍກິນອີກນີ້ ພໍດີ. ທຳອິດຫັ້ນຢ້ານຫຼາຍໂພດ. ເອົາອົງຄະລົງມານີ້ ນີ້ ນີ້ຄືອັນນັ້ນຕິ ດາວຕິກຕັອກນະ. ດຽວຈະກິນຄຳເຍີະກວ່ານີ້ອີກ. ໂອເຄເນາະ ສຳລັບຄລິບນີ້ເນາະ ກິນຕຳມະເຂືອທຸກຄົນ ເຮັດອາຫານເຊົ້າກັບພໍ່ສົດກິນ. ບໍ່ໄດ້ຄົວໃຫ້ພໍ່ສົດກິນປະມານ 5-6 ປີແລ້ວເນາະ ເພາະທຸກເທື່ອມີແຕ່ເອື້ອຍນີຄົວ ບໍ່ແມ່ນສາວຕີຄົວຈັກເທື່ອນະ. ລອບນີ້ກໍຈະເປັນໃນຮອບຫຼາຍປີທີ່ມາຄົວກິນໃຫ້ພໍ່ກິນ. ສຳລັບຄລິບນີ້ກໍຈະຂໍຈົບຄລິບພຽງເທົ່ານີ້ເນາະທຸກຄົນ ເພາະວ່າອາຫານກໍເລີ່ມໝົດແລ້ວ ກໍເລີ່ມອີ່ມແລ້ວນະ. ຜູ້ໃດທີ່ເຂົ້າມາກໍຢ່າລືມກົດຊັບສະໄຄຣບ໌ເພື່ອເປັນກຳລັງໃຈໃຫ້ກັບສາວຕີເດີ ແລ້ວກໍຜູ້ໃດທີ່ກົດຊັບສະໄຄຣບ໌ແລ້ວກໍຢ່າລືມກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ສາວຕີ ພໍ່ສົດ ແລ້ວກໍເອື້ອຍນີແດ່. ຢ່າລືມກົດຕິດຕາມເດີ ຊ່ອງຊັນນີແຊນແນວນຳທຸກຄົນ. ບາຍບາຍ. ບາຍບາຍ.